ໄດ້ແລ້ວ ໄດ້ແລ້ວ ໂຕໜຶ່ງນີ້. ສຸດຍອດ ສຸດຍອດ. ໄດ້ແລ້ວໂຕໜຶ່ງ ເກັ່ງ ເກັ່ງ. ວ້າວ ໄຮໂຊ ນີ້ ໄດ້ອີກແລ້ວ ໄດ້ອີກແລ້ວ ໝານ ໝານ ຫ້າ ໂຕ ຫ້າໂຕ. ໂຕກັບປ້ອມ ພໍໄດ້. ໂອ້ ໂຕນີ້ແຮງໂຕໃຫຍ່ ຂອບມືຂ້ອຍ ກັດມືເລີຍ. ເຢ້ ໄດ້ອີກໂຕໜຶ່ງແລ້ວເດີ ອັນນີ້ ໝານ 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 ໂຕໃຫຍ່ ໂຕໃຫຍ່ໂຕນີ້ ສຸດຍອດ ເຮັດກ້ອຍກິນມື້ແລງ ໂຕບັກໃຫຍ່ ໄດ້ສາມສີ່ໂຕລະ ພໍລະ. ສອງໂຕນະ ເອົາແລ້ວ ໂອ້ ໂຕບັກໃຫຍ່ ເອົ້າ ແມ່ນຫຍັງ ເອົາວາງ ຢ້ານບໍ່ຮັດວ່າ. ເດີທຸກຄົນ ນີ້ແປງຂອງກະປອມເນາະ ແປງບ່ວງດີໆ ເອົາເຫັນລະໂຕໜຶ່ງ ໂຕບັກໃຫຍ່ ຢູ່ເທິງພຸ້ນແຫຼະ ມາເບິ່ງນຳກັນເລີຍ. ຢູ່ສູງ ຈະຍ້າຍໄປທາງນັ້ນ ມັນແລ່ນມາທາງນີ້. ໂອເຄ ຮຽບຮ້ອຍ ກວດເລີຍ ຈັບຕໍ່ເສ ວາງແມ ເອົາສູບແມ ເອົາ ນັ່ງກອດກູເປົ້າວ່າຊັ້ນ. ແມ່ນຫຍັງ? ໂອ້ຍ ໄດ້ຂຶ້ນນຳເດ້ ມາໝໍໄປກ່ອນ. ສຸດທ້າຍກໍໄດ້ເນາະ ໄດ້ແລ້ວ ໄດ້ແລ້ວ ໂຕໜຶ່ງນີ້ ມັນກອດງ່າໄມ້ໄວ້ ເອົາບໍ່ໄດ້ ໄດ້ປີນອອກ ໄດ້ຂຶ້ນນຳເລີຍ. ນີ້ໃສ່ ຮຽບຮ້ອຍ ໄດ້ອາຫານກິນແລງລະ. ເຮົາຈະມາເຮັດກ້ອຍກະປອມກິນເນາະ ເລີຍກິນກ້ອຍກະປອມນຳກັນເນາະທຸກຄົນ. ກະປອມໄປຄອກມາຕອນສວຍເນາະ ເຮົາມາເຮັດກິນຕອນແລງ. ເຮົາມາເລີ່ມກັນເລີຍ. ເຮົາປີ້ງມາສຸກຮຽບຮ້ອຍແລ້ວເນາະ ເອົາໄປແລ້ວກະເອົາເກັດອອກ. ເຄື່ອງປຸງເຮົາກຽມມາຮຽບຮ້ອຍແລ້ວເນາະ. ໂຕນີ້ນີ້ຈະເປັນຜັກຫອມ ໂຕນີ້ກໍ ອັນນີ້ຈະເປັນຫອມບົວກັບຫອມທຽມເນາະ ຫອມບົວກັບຫົວຜັກທຽມ. ເຄື່ອງປະກອບຂອງເຮົາ. ນນີ້ກະເຮົາຟັກບົດລະອຽດແລ້ວເນາະ ເອົາໃສ່ຊາມໄປເລີຍ. ຮຽບຮ້ອຍ ບົດຮຽບຮ້ອຍລະ. ຂັ້ນຕອນຕໍ່ໄປ ໃສ່ເຄື່ອງປຸງໄປເລີຍ. ຍຳໝາກມ່ວງ ໂຕນີ້ໝາກມ່ວງອ່ອນເຮົາເນາະ. ຂັ້ນຕອນຕໍ່ໄປເນາະ ກະມາເລີ່ມປຸງກັນເລີຍ. ນ້ຳປາແດກເນາະ ນີ້ເນາະ ນ້ຳປາແດກໃສ່ ໃສ່ຈັກສອງບ່ວງເນາະ ໃສ່ຫຼາຍມັນຊິເຄັມ. ຕໍ່ດ້ວຍນ້ຳປາໜ້ອຍໜຶ່ງ. ພລິກຜົງ ພລິກຜົງໃສ່ ເພີ່ມຄວາມແຊບ. ໃສ່ຫຼາຍເລີຍເນາະ ພລິກຜົງ. ຄວາມແຊບຂອງມັນ ຂົ້ວໃສ່ເພີ່ມຄວາມຫອມ. ຂັ້ນຕອນຕໍ່ໄປກະຄົນເລີຍ. ລອງຊີມເນາະ ຫຼັງຈາກຄົນແລ້ວຊີມ. ສຸດຍອດ ແຊບ ແຊບ. ກິນກ້ອຍກັບປ້ອມໝາກມ່ວງເນາະ ກັບເຂົ້າຮ້ອນໆ. ມາເດີ ມາເດີເນາະ ກິນ ສຸດຍອດ ສຸດຍອດ. ກັບເຫັດອ່ອນພີ່ນ້ອງ. ຄວາມແຊບສຸດຍອດເລີຍ. ຖ້າຜູ້ໃດເນາະເຂົ້າມາເບິ່ງແລ້ວ ຢ່າລືມກົດໄລກົດແຊໃຫ້ເຮົາແດ່ເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ຊ່ອງຂອງເຮົາຄື ຊື່ວ່າ BSLV ກິນທ່ຽວທີ່ບ້ານເຮົາເນາະ ຊ່ອງຢູທູບ ແລ້ວເຮົາຊິເອົາຂຶ້ນຢູ່ລຸ່ມ. ເຂົ້າເບິ່ງກົດໄລກົດແຊໃຫ້ເດີເນາະ. ໂອ້ ແຊບ. ກິນຟືດນິດໜຶ່ງເວີຍ. ກ້ອຍກະປອມໄປຊອກເອົາຄັນຂອງໄປຂອງເອົາແຄມບ້ານເລີຍເນາະ. ຕອນສວຍແດດຮ້ອນໆ. ກ້ອຍກະປອມໃສ່ໝາກມ່ວງເນາະ ມ່ວງອ່ອນ ກັບເຂົ້າໜຽວຮ້ອນໆ. ໂອ້ ແຊບ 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 ພີ່ນ້ອງເອີຍ. ມາເດີ ມາຊີມກ້ອຍກະປອມນຳກັນເນາະ. ກ້ອຍກະປອມສູດເດັດ. ມື້ໜ້າລອງມາເຮັດເບິ່ງເດີສູດນີ້ເນາະ. ຄັນຫາກຜູ້ໃດບໍ່ເຄີຍກິນເນາະ ຜູ້ໃດບໍ່ເຄີຍກິນ ມາລອງຊີມເບິ່ງກໍໄດ້ເນາະ. ມັນແຊບສຸດຍອດເລີຍ. ແລ້ວມາຮອດນີ້ເນາະ ຂໍກ່າວຈົບປິດຄລິບເນາະ. ຢ່າລືມເນາະ ຜູ້ໃດເຂົ້າມາແລ້ວ ຝາກໄປກົດໄລ ກົດຕິດຕາມ ກົດແຊໃຫ້ເນາະ. ຊ່ອງຢູທູບກໍຄື BXLV ກິນທ່ຽວທີ່ບ້ານເຮົາເນາະ. ແຊບໆ. ສຳລັບຄລິບນີ້ຈະຈົບພຽງເທົ່ານີ້ເນາະ. ບາຍ.